ນີ້ແມ່ນເຂົ້າທີ່ເປັນພະຍາດໃບແດງເນາະ ເກີດຈາກເພ້ຍໄຟເນາະ ເກີດຈາກເພ້ຍໄຟ. ເຂົ້າໃນອາຍຸ 1 ເດືອນ ພາຍຫຼັງຝົນຕົກຮຳຕິດຕໍ່ກັນ ເປັນພະຍາດ ຝົນລິນຕິດຕໍ່ກັນ ໃບແດງ 4-5 ມື້ເນາະ ແລ້ວກໍມີແດດມາໃສ່ ເກີດອາການເປັນເພ້ຍໄຟລະບາດ ເຮັດໃຫ້ໃບແດງເນາະ ຖືວ່າຍຸບໄປເປັນບ່ອນເປັນບ່ອນ ເຂົ້ານີ້ເນາະ ຖືວ່າຍຸບໄປເປັນບ່ອນເປັນບ່ອນເລີຍ ຖືວ່າກໍ ອັນນີ້ຕາຍເລີຍ ອັນນີ້ນະ. ຍຸບຕາຍເລີຍນີ້. ພາຍຫຼັງເອົາມາເບິ່ງສັງເກດແນວນີ້ແລ້ວເນາະ ເຫັນຍຸບ ອັນນີ້ເຮົາແກ້ບໍ່ທັນເນາະ ຊາວບ້ານຊາວນາເຂົາເຈົ້າລາຍງານຊັກຊ້າເນາະ. ດຽວນີ້ເຮົາຊິມາເລີ່ມແກ້ໂຕເລີ່ມລະບາດເລີ່ມເປັນນີ້ເນາະ ໂດຍການເຮົານຳໃຊ້ເປັນຢາໂຕນີ້ເນາະ ທີ່ວ່າຢາໂຕນີ້ເຮົາໃຊ້ມາ 2-3 ປີແລ້ວ ໄດ້ຮັບຜົນດີເນາະ. ພາຍຫຼັງເຮົາໃຊ້ຢາແລ້ວ ເຮົາກໍໃຊ້ຢາບຳລຸງພ້ອມນີ້